ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ກະແມ່ນ້ອງເອກະຫາກະມາແຕ່ດົງເຫັນເນາະພີ່ນ້ອງ. ມື້ນີ້ກະຝົນຢູ່ທາງບ້ານດົງນາຂາມເນາະພີ່ນ້ອງ ຝົນຕົກລິນຄູ່ມື້ພີ່ນ້ອງເອີຍ. ຫາກະມາແຕ່ດົງເຫັນມື້ນີ້ເນາະ ເພາະວ່າອ້າຍຮັກທີ່ຢູ່ຕ່າງປະເທດເນາະພີ່ນ້ອງ ເພິ່ນກະໂອນເງິນມາໃຫ້ແມ່ນ້ອງເອ ແລ້ວກະສາວໂນນເນາະ ຄົນລະ 2 ລ້ານກີບເນາະພີ່ນ້ອງ. ແລ້ວກະເພິ່ນກະ ເພື່ອສາວຄຳໄປໃຫ້ສາວໂນນເນາະພີ່ນ້ອງ. ແຕ່ວ່າຕອນນີ້ສາວໂນນເພິ່ນກະໄດ້ຂຶ້ນວຽງຈັນແລ້ວເນາະພີ່ນ້ອງ. ສາວໂນນກະໄດ້ຂຶ້ນວຽງຈັນແລ້ວເນາະພີ່ນ້ອງ. ກະແມ່ນ້ອງເອກະຊິເອົາໄປໃຫ້ແມ່ເພິ່ນຢູ່ເຮືອນເນາະພີ່ນ້ອງ. ເດ້ພີ່ນ້ອງ ຈຳນວນເງິນກະເນາະ ເດ້ ອັນນີ້ຄົນລະ 2 ລ້ານເນາະພີ່ນ້ອງ 2 ລ້ານກີບເນາະ. ເພາະວ່າ 200 ກະໄດ້ຢູ່ 4 ລ້ານກັບ 492 ພັນພີ່ນ້ອງ. ແຕ່ວ່າປາຍມັນແມ່ນ້ອງເອຊິໃຫ້ນ້ອງຍານກັບແມ່ເນາະພີ່ນ້ອງ ກັບແມ່ເຖົ້າຄຳ. ນີ້ນ້ອງເອກະໄດ້ ມື້ນີ້ນ້ອງເອກະໄດ້ຂະໜົມເນາະ. ສຳລັບນ້ອງເອແມ່ນຊື້ຂະໜົມມາຝາກເພິ່ນເນາະພີ່ນ້ອງ. ໄດ້ຂະໜົມໄດ້ນ້ອງເອ ນີ້ພີ່ນ້ອງ ມີຂະໜົມຊື້ມາຝາກນ້ອງເອ. ນີ້ນ້ອງເອກະນັ່ງຢູ່ພຸ້ນເນາະພີ່ນ້ອງ. ຈັກໜ້ອຍຊິເອົາເງິນໄປໃຫ້ແມ່ສາວໂນນເນາະພີ່ນ້ອງ ໃຫ້ເພິ່ນໂອນໃຫ້ສາວໂນນ ເພາະວ່າສາວໂນນເພິ່ນຂຶ້ນວຽງຈັນແລ້ວເດ້. ຝົນຕົກລິນຕະຫຼອດ. ມື້ນີ້ກະຂີ່ລົດໂດຍສານໄປ ໄປດົງເຫັນກະຂີ່ລົດຈັກ ສົມຮອດຢ້ານເປະຫັ້ນນະພີ່ນ້ອງ. ຫາກະມາຮອດນີ້ເນາະ ຈະດູ ດົງເຫັນກະ ຄ່ຳໆ ຈັກໜ້ອຍຊິເອົາໄປໃຫ້ແມ່ສາວໂນນ. ຂໍຂອບໃຈຫຼາຍໆ ຂໍຂອບໃຈອ້າຍຮັກທີ່ຢູ່ຕ່າງປະເທດເນາະ ທີ່ວ່າຝາກເງິນມາໃຫ້ແມ່ນ້ອງເອກັບສາວໂນນເນາະ. ຂໍໃຫ້ເພິ່ນສຸຂະພາບແຂງແຮງ ແລ້ວກະຢູ່ດີມີແຮງ ຂໍໃຫ້ລ່ຳລວຍຍິ່ງ ຂໍໃຫ້ລ່ຳລວຍ ແລ້ວກະຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ຂໍໃຫ້ຈະເລີນກ້າວໜ້າເນາະ. ເພິ່ນກະໄດ້ຝາກມາໃຫ້ແມ່ນ້ອງເອຕະຫຼອດເນາະ ອ້າຍຮັກທີ່ຢູ່ຕ່າງປະເທດກະ ເພາະວ່າຊ່ວງນີ້ກະແມ່ນ້ອງເອກະຄ່າໃຊ້ຈ່າຍຫຼາຍຂະໜາດພີ່ນ້ອງ ເພາະວ່າພໍ່ນ້ອງເອກະບໍ່ສະບາຍຫັ້ນນະ ແລ້ວກະພາໄປໂຮງໝໍຕະຫຼອດ ພໍ່ນ້ອງເອກະເນາະ ເຈັບແອວ ແລ້ວກະເຈັບຂາຫັ້ນນະພີ່ນ້ອງ ຍັງບໍ່ທັນດີ ແລ້ວກະຄ່າໃຊ້ຈ່າຍຫຼາຍກະ ອ້າຍກະເລີຍສົ່ງມາ ອ້າຍຮັກເພິ່ນກະເລີຍສົ່ງມາຊ່ອຍເຫຼືອເນາະ ທາງຄອບຄົວແມ່ນ້ອງເອ ແລ້ວກະຊ່ອຍພໍ່ແມ່ນ້ອງເອມີເງິນໃຊ້ຈ່າຍໃນຊີວິດປະຈຳວັນເນາະ. ກະຂອບໃຈອ້າຍຫຼາຍໆ ທີ່ຄອຍຊ່ອຍເຫຼືອຕະຫຼອດມາ ແລ້ວກະຄອຍເບິ່ງນ້ອງເອ ແມ່ນ້ອງເອຖ່າຍຄລິບຕະຫຼອດຫັ້ນນະ. ຂອບໃຈ ແລ້ວກະຂອບໃຈທຸກໆຄົນທີ່ຕິດຕາມຮັບຊົມນຳ ເພາະວ່າຊ່ວງນີ້ກະມີຫຼາຍຢ່າງພີ່ນ້ອງ ຄ່າໃຊ້ຈ່າຍນະ ຈັກໜ້ອຍກະໄດ້ລູກອີກແລ້ວ ແມ່ນ້ອງເອກະ ລົດຫຼາຍຢ່າງຂະໜາດເລີຍ ໃຊ້ຈ່າຍກະ ດຽວຄ່ຳໆ ຈັກໜ້ອຍຊິເອົາເງິນໄປໃຫ້ແມ່ສາວໂນນ. ໂຕນີ້ແມ່ນຂະໜົມເນາະ ຊື້ມາຝາກນ້ອງເອ ແລ້ວກະຊື້ມາຂາຍນຳເນາະພີ່ນ້ອງ. ເດ ອັນນີ້ແມ່ນຂະໜົມໝາກສາລີພີ່ນ້ອງ ຫວານແຊບເດ້. ໂຕນີ້ຊື້ມາຝາກນ້ອງເອ ເພາະວ່ານ້ອງເອເພິ່ນບໍ່ໄດ້ໄປນຳເດ້ ໄດ້ຂະໜົມນ້ອງເອນະ ແລ້ວກະເອົາມາຂາຍນຳພີ່ນ້ອງເອີຍ. ຂະໜົມນີ້ແຫຼະ ອັນນີ້ທາງບ້ານແມ່ນ້ອງເອນະ ຂາຍກ້ອນລະພັນເນາະພີ່ນ້ອງ. ນີ້ ຂະໜົມແບບນີ້ແຊບ ຫອມພີ່ນ້ອງ ຫອມແບບກິ່ນສາລີ. ແລ້ວກະອັນນີ້ກະກ້ອນລະພັນ ຖົງລະພັນ ນີ້ກະຖົງ 2000 ພີ່ນ້ອງ ມາຂາຍນະ ປະມານນີ້ເນາະພີ່ນ້ອງ. ຕອນນີ້ກະຄ່ຳໆ ຕອນນີ້ກະຍ່າງໄປເຮືອນສາວໂນນເນາະພີ່ນ້ອງ ຝົນກະຕົກ ຫາກະຢ່າຫັ້ນນະພີ່ນ້ອງ ມັນແບບທາງກະເປີ້ນໆ ຊ່ວງນີ້ຫັ້ນນະ ຝົນຕົກລິນຕະຫຼອດພີ່ນ້ອງ. ຍ່າງໄປທາງພຸ້ນລະ ທາງວັດເນາະພີ່ນ້ອງ ໄປທາງແຄມວັດເນາະ ຍ່າງໄປກະບໍ່ໄກປານໃດ ເຮືອນສາວໂນນກະ ແລ້ວກະຮອດເນາະພີ່ນ້ອງ. ກໍບໍ່ໄກປານໃດຫັ້ນນະພີ່ນ້ອງ ແຕ່ກໍຮອດເນາະ. ເດ້ ອັນນີ້ກໍຫ້ອງການບ້ານເນາະພີ່ນ້ອງ. ຕໍ່ໜ້າໄປກໍແມ່ນວັດ ທາງກໍເປື້ອນ ຊ່ວງນີ້ຝົນຕົກດຸດຸ. ຮອດທາງແວ່ເຮົາເຮືອນສາວໂນດແລ້ວພີ່ນ້ອງ ແຕ່ບໍ່ຮູ້ວ່າແມ່ເພິ່ນຊິຢູ່ເຮືອນຫຼືບໍ່ ເຮົາໄປເບິ່ງກ່ອນເນາະ. ບໍ່ຮູ້ວ່າຊິມີໃຜຢູ່ເຮືອນຫັ້ນນະ ເພາະວ່າໂນນ ແລະກະນຸດກໍໄປວຽງຈັນໝົດແລ້ວ. ເຫັນແຕ່ເປັດ ເປັດຫຼາຍອີ່ຫຼີ. ໄຂປະຕູເຮົາກ່ອນ ແໜ້ນອີ່ຫຼີປະຕູ. ຜູ້ເປັດໄກ່ເພິ່ນກໍຫຼາຍເດ້ພີ່ນ້ອງ. ເດ້ ມີໝາ ເດ້ ແມ່ເພິ່ນກໍຢູ່ເຮືອນ ຂ້ອຍເຫັນແຫຼະ. ທາງເປີ້ນ ມາເປີ້ນ. ເດ້ ມາຮອດແລ້ວ ຕອນຢູ່ກັບເພີ ເຮົາວ່າຊິເຈີເຈົ້າຢູ່ບໍ່ວະ ຍ່າງມານະ. ຄືວ່າຍັງມີຄຳວະ ພັນເລີຊິເຈີເພິ່ນຢູ່ບໍ່? ອ້າ ມາພີ້ເລີນີ້ນະ. ອ້າ ເອົາຊິເລີມາກະຈຽມ ເອົາ ມີບໍ່? ແຊບບໍ່ກິນນີ້ນະ? ເຮົາກໍມາແຕ່ໄລ່ໂງ່ເດ້ ແມ່ສາວໂນນກັບພີ່ນ້ອງ. ມື້ນີ້ກະອັນນັ້ນ ອ້າຍຮັກຢູ່ຕ່າງປະເທດ ເພິ່ນໂອນເງິນມາໃຫ້ສາວໂນນ 2 ລ້ານນັ້ນນະ ແລ້ວກະອັນເຮົາກໍໄດ້ 2 ລ້ານ ແລ້ວກໍເອົາມາໃຫ້ໂນນ 2 ລ້ານປາຍ ມັນໃຫ້ອີ່ແມ່ ກະປັນກັນຄົນລະ 2 ລ້ານກີບ ເພາະວ່າຊິເອົາມາໃຫ້ແມ່ເພິ່ນນີ້ເລີຍນະ ໃຫ້ແມ່ເພິ່ນໂອນໃຫ້ເອົາ ເພາະວ່າສາວໂນນເພິ່ນບໍ່ຢູ່ບໍ່ ໄປວຽງແລ້ວ ສາວໂນນກັບພີ່ນ້ອງ ຢູ່ແຕ່ແມ່ກັບນ້ອງຊາຍຫັ້ນນະ ນ້ອງຊາຍຢູ່ເທິງພຸ້ນ ນ້ອງຊາຍຫົວເລາະປະລໍຢູ່ ຢູ່ສາມຄົນເນາະ ດຽວນີ້ພໍ່ໄປນາເນາະ ຜູ້ນ້ອງສາວກັບຜູ້ຢູ່ກັບແມວນ້ອຍ ແຕ່ລະເຫງົາເນາະ ບໍ່ມີຄົນຢູ່ລະ ເຢັນ ສະຫຼະເນາະ ແບບເຮົາກໍສະຫຼະໄດ໋ ເຮົາຜູ້ຢູ່ເຮືອນພຸ້ນກະ ແມ່ກໍປີນຜູ້ປີນທີ່ຢູ່ແຫຼະຜູ້ເດີ ເຮົາກໍຍັງສະຫຼະ ມັນກໍ ໜຶ້ງເຂົ້າກໍສຸກລະ ເພິ່ນໜຶ້ງ ເພິ່ນບໍ່ໜຶ້ງ ເປັນເນາະ ໜຶ້ງເຂົ້າກໍ ເດ້ ເງິນ 2 ລ້ານກີບ ມັນພັບ ເຈົ້າຖົງ ເດ້ ເງິນ 2 ລ້ານກີບເນາະ ໃຫ້ແມ່ເພິ່ນເອົາໄປໃຫ້ສາວໂນນເລີຍ. ໃຈຫຼາຍເດີລູກເອີຍ ຢູ່ດີມີແຮງ ລ່ຳກໍໂລຍ ຮອດແລ້ວ ໄດ້ຮັບແລ້ວເນາະ ເພິ່ນກໍຢູ່ເວງ. ເອົ້າ ໂນນວ່າອັນ ຢູ່ໃຫ້ແມ່ນະລ້ານໜຶ່ງວ່າ ແລ້ວລະເພິ່ນນະຊິເອົາລ້ານໜຶ່ງ ນັ້ນນະ ເພິ່ນໃຫ້ແມ່ໃຊ້ຈ່າຍໃນຄອບຄົວ ເພິ່ນວ່າຊິໃຫ້ແມ່ລ້ານໜຶ່ງວ່າ ເພິ່ນຊິເອົາລ້ານໜຶ່ງ. ຂອບອົກຂອບໃຈຫຼາຍໆ ລ່ຳກໍໂລຍເດີ. ມັນພໍໄດ້ໃຊ້ຈ່າຍຫັ້ນນະ ລາວກະໂອນເພີ່ມ. ເອກະຫາກະມາຮອດເຮືອນເນາະພີ່ນ້ອງ ບັດນີ້ກະຊິມາເຮັດກິນເນາະພີ່ນ້ອງ ປີ້ງຊີ້ນໝູໃຫ້ນ້ອງເອກ່ອນເນາະພີ່ນ້ອງ ອັນກຳລັງຊິອັນປີ້ງຢູ່ເນາະພີ່ນ້ອງ ອັນຫາກະມາຮອດມື້ກີ້ນີ້ພີ່ນ້ອງເອີຍ ອັນໄປເຮືອນສາວໂນນເນາະພີ່ນ້ອງ ຍັງແຕ່ແມ່ເພິ່ນ ແລ້ວກະນ້ອງຊາຍນ້ອງສາວເພິ່ນເນາະພີ່ນ້ອງ ກັບພໍ່ເພິ່ນ ສາວນຸດສາວໂນນຂຶ້ນວຽງຈັນໝົດແລ້ວພີ່ນ້ອງເອີຍ ຂຶ້ນໄປຫາເຮັດວຽກພີ່ນ້ອງ ຂາຍນ້ຳມັນ ຫາເຮັດວຽກຢູ່ວຽງພຸ້ນແຫຼະພີ່ນ້ອງເອີຍ ຈັກດົນປານໃດແລ້ວໃຫ້ເພິ່ນຊິກັບມາຫັ້ນນະພີ່ນ້ອງ. ກັບໂທລະສັບແມ່ນ້ອງເອກໍຈັກເປັນຫຍັງພີ່ນ້ອງ ຊ່ວງນີ້ນະ ແບບເວລາເຮົາຖ່າຍຄລິບ ເວລາເຮົາເຂົ້າເຟສຫັ້ນນະ ແບບຕິ່ງເອົາເອງຫັ້ນນະ ໂດນເນາະ ຈັກເປັນຫຍັງ ໂທລະສັບກະເລີ່ມເພແລ້ວໜ້ອຍນີ້ເນາະ ແລ້ວກະຄ່ອຍຖ່າຍໄປນີ້ລະ ຄລິບກະເນາະພີ່ນ້ອງ ບາງເທື່ອກະດອນອອກຫັ້ນນະ ຕອນທີ່ວ່າເວລາເຮົາຖ່າຍຄລິບຫັ້ນນະພີ່ນ້ອງ ເຮົາເຟສກະ ບາງເທື່ອເຮົາເຟສແລ້ວກະຕິ່ງອອກເອງຫັ້ນນະ ຈັກເປັນນຳຫຍັງຫັ້ນນະເນາະພີ່ນ້ອງ. ໂທລະສັບກະເພ ແປງສອງເທື່ອແລ້ວໜ່ວຍນີ້ນະ ມັນເພຫັ້ນນະພີ່ນ້ອງ. ຊ່ວງໜຶ່ງພັດປ່ຽນໜ້າຈໍ ແລ້ວກະຊ່ວງໜຶ່ງພັດປ່ຽນອັນປຸ່ມກົດເນາະ ໂທລະສັບກະມັນດອນອອກເລື້ອຍໆຫັ້ນນະ. ແບບເຮົາຢູທູບກະ ບາງເທື່ອກະເບິ່ງຢູທູບຢູ່ດີໆກະດອນອອກຫັ້ນນະ ແບບອອກແຕ່ລາຍການເລີຍຫັ້ນນະພີ່ນ້ອງ ຈັກມັນເປັນນຳຫຍັງເນາະ. ສຳລັບຄລິບນີ້ເນາະພີ່ນ້ອງ ແມ່ນ້ອງເອກະຊິຂໍຈົບຄລິບໄວ້ສ່ຳນີ້ລະ. ຕໍ່ໄປກະຝາກກົດໄລ ແລະກະກົດຕິດຕາມແມ່ນ້ອງເອແດ່ເດີ ເພື່ອເປັນກຳລັງໃຈໃຫ້ແມ່ນ້ອງເອເຮັດຄລິບໃນຕໍ່ໆໄປເນາະພີ່ນ້ອງ ແລະກະເພື່ອໃຫ້ແມ່ນ້ອງເອມີລາຍໄດ້ໃນການເຮັດຄລິບເນາະ. ເພາະວ່າພໍມີລາຍໄດ້ ແລ້ວກະພໍມີເງິນໃຊ້ຈ່າຍໃນຄອບຄົວຫັ້ນນະ. ຊ່ວງນີ້ກະພໍ່ນ້ອງເອກະບໍ່ຄ່ອຍສະບາຍເນາະ ແລ້ວກະໄປໂຮງໝໍຕະຫຼອດ ແລ້ວກະແມ່ນ້ອງເອກະຊິໄດ້ນ້ອງແຫຼະ ຊິໄດ້ນ້ອງຂອງນ້ອງເອແລ້ວເນາະພີ່ນ້ອງ ເດືອນ 9 ນີ້ກະໄດ້ແລ້ວພີ່ນ້ອງ. ສຳລັບຄລິບນີ້ກະຈົບສ່ຳນີ້ລະ ບາຍບາຍ.